ກາບສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຊວນຊື່ນອີກແລ້ວ ພໍ່ແມ່ພີ່ນ້ອງເນາະ. ກະສາວນວນມາມື້ນີ້ເນາະ ກະແປກ ພໍ່ແມ່ພີ່ນ້ອງ ການທາງນ້ອງແຕນ້ອງໄດເພິ່ນກະຍ້າຍທີ່ມາຢູ່ບ່ອນສວນມັນເນາະ. ປ້າ ດິນກວ້າງອີ່ຫຼີ ພໍ່ແມ່ພີ່ນ້ອງ. ໂອ້ຍເນາະ ດຽວຊິໄປຫາທາງນ້ອງເພິ່ນເດີເນາະ. ນ້ອງກໍໝົນຕົມມາ ພໍ່ແມ່ພີ່ນ້ອງເນາະ. ປ້າ ມີສວນເໝາະສວນມັນ ພໍ່ແມ່ພີ່ນ້ອງເອີຍ. ມີນ້ຳສ້າງອີກເນາະ ທາງນ້ອງໄດ້ນ້ຳສ້າງແລ້ວອັນນີ້. ມັນຕົ້ນງາມເນາະ. ປ້າດເຕີ ມັນງາມແທ້ອັນນີ້ເນາະ. ສະບາຍດີນ້ອງແຕ. ສະບາຍດີ. ເອົ້າ ນ້ອງມາບໍ່ວັນນີ້ນະ? ໂດຍ. ໂອ້ ນອນຄັກແທ້ນະ ຜູ້ນ້ອຍໆຫັ້ນນະວະ. ໄປເອົາມື້ໃດ? ເອົາມາມື້ນີ້ເລີຍ. ເອີ ໄປເອົາເພິ່ນເມືອສົ່ງ ໄປເອົາເຊົ້ານີ້. ເອົາເອື້ອຍເອົາແນວກິນມາໃຫ້ບັດນີ້ ໂດຍ ປີ້ງປາກັບສົ້ມຜັກເດີ. ໂດຍ. ເຄື່ອງກິນ ເອົາມາແຕ່ພຸ້ນເບິດບໍ່ນະ? ບ່າວຕຽງຊື້ມາໃຫ້. ຊື້ມາໃໝ່ໆນີ້? ຊື້ມາປະມານໄດ້ເດືອນໜຶ່ງແລ້ວ. ເລີຍບໍ່ໄດ້ປູນອນ. ບໍ່ໄດ້ປູນອນ ເສື້ອເກົ່າບໍ່? ປູເສື້ອເກົ່າກ່ອນ. ເພາະວ່າເອົານ້ອງມາເລັກນ້ອຍເພິ່ນຊິຍ່ຽວຫັ້ນນະ. ໂອ້ ບໍ່ໄດ້ນຸ່ງເພິດໃຫ້ເພິ່ນ. ບໍ່ໄດ້ໃສ່ແພມເພີດ. ບໍ່ມີເງິນຊື້. ກໍເລີຍບໍ່ໄດ້ໃສ່. ສຳບາຍແລ້ວ ບໍ່ຮ້ອນບໍ່ນະ? ຮ້ອນຫັ້ນແຫຼະ ຈັກຊິໄປນອນຢູ່ໃສ. ນ້ອງໄດໄປໃສຊະ? ເພິ່ນໄປເຮັດວຽກ. ເຮັດວຽກ. ໂດຍ. ໄປເຮັດວຽກຫຍັງນະ? ຂຶ້ນຂີ້ຢາງ. ໂອ້ ແຕ່ລະມື້ກໍໄປແບບນີ້ບໍ່? ບໍ່ ມີກໍມື້ນີ້ແຫຼະເພິ່ນໄປ. ມື້ວານນີ້ເຮັດຮົ້ວ. ເອີ ເອົ້າ ອັນວ່າທີ່ວ່າຊື້ນີ້ຊະລະ ຊື້ຢູ່ໃສ? ຊື້ຢູ່ນີ້ແຫຼະ. ເອົ້າ ຢູ່ພຸ້ນບໍ່ໄດ້ຊື້ບໍ່? ບໍ່. ເອົ້າ ທີ່ກະມີມັນນີ້ແຫຼະ. ເອີ ບ່ອນມັນນີ້. ໂດຍ. ເພິ່ນຊື້ ຍ້າຍມາຊື້ພີ້ບໍ່ ໄຮ່ນະ? ໂດຍ. ເທົ່າໃດນີ້ນະ? 40000. 40000. ໂດຍ. ຢູ່ພຸ້ນກໍລາຄາເທົ່າໃດ? 40000. 40000 ຄືກັນ. ເອົາໂຕນີ້ດີກວ່າເນາະ. ໂຕນີ້ກວ້າງກວ່າບໍ່? ກວ້າງ. ເອີ ໂຕນີ້ໄລ່ໜຶ່ງເລີຍ. ດຽວມາຢູ່ນີ້ເລີຍ. ມາຢູ່ນີ້ເຝົ້າມັນ. ມາເຫິງແລ້ວບໍ່? ເຫິງເຕີບແລ້ວ. ມັນນີ້ກໍປູກແຕ່ເຫິງແລ້ວ. ປູກແຕ່ເຫິງແລ້ວ ເພິ່ນປູກແລ້ວ ນ້ອງກໍຊື້ເອົາມັນເລີຍຫັ້ນນະ. ໂອ້ ຊື້ທັງມັນ ຊື້ທັງທີ່ເລີຍ. ໂດຍ. ເອີ ລວມເບິດ 40000. 40000. ກໍພໍຊື້ແຫຼະເນາະ. ໂດຍ. ມີໃບຕາດິນຮຽບຮ້ອຍ? ມີກໍໃບຊື້ຂາຍ ໃບຕາດິນເພິ່ນຍັງບໍ່ໄດ້ເຮັດໃຫ້. ຖ້າເພິ່ນເຮັດໃຫ້ເນາະ. ໂດຍ. ແຕ່ສັງກະສີຫຍັງນີ້ຊື້ໃໝ່ເບິດບໍ່? ບ່າວຕຽງຊື້ມາໃຫ້ຕັ້ງແຕ່ຢູ່ຕູບພຸ້ນແຫຼະ. ອໍ ໄດ້ເອົາມາມຸງຢູ່ພີ້ເນາະ. ໂດຍ ບໍ່ໄດ້ຕອກດອກ ແນບເອົາ. ອໍ ເພິ່ນບໍ່ໄດ້ເຮັດເຮືອນເຮັດຫຍັງໃຫ້ບໍ່? ຈັກແຫຼະ. ຍັງບໍ່ໄດ້ຍິນຂ່າວ. ໂດຍ. ເອີ ເອົ້າເຮີ້ຍ ບໍ່ເຮັດຫຍັງສາວນວນບັດນີ້. ເອົ້າ ຕູບນ້ອງນີ້ແລ້ວເນາະ ນ້ອງປຸດສັດນີ້. ເອີ ຍັງເຮັດບໍ່ໄດ້ຄັກເນາະ ນ້ອງແຕ. ໂດຍ ກໍເລີຍປູກ. ເຂົ້າມານັ່ງເດີ ສາວລັດດາ ມາສາວລັດດາ ມີຫຼາຍຄົນມື້ນີ້. ຈັກແມ່ນບໍ່ນອນນີ້ ຈັກຊິເອົາ ພັດລົມບໍ່? ພັດລົມບໍ່? ໃຊ້ໄດ້ບໍ່? ໃຊ້ໄດ້ ຫາກບໍ່ມີໄຟຟ້າ. ໂອ້ ສຽງດີເຊວເດ້ ໃຊ້ບໍ່ໄດ້. ມັນແຜ່ນນ້ອຍ. ອໍ ແບບອັນແບບນີ້ຍັງສຽບອັນນັ້ນບໍ່ໄດ້ເນາະ. ສາກໂທລະສັບກໍບໍ່ໄດ້ ມີກະໄດ້ເປີດໄຟ. ມັນແຜ່ນນ້ອຍເນາະ. ໂດຍ. ຖ້າແຜ່ນໃຫຍ່ຊິໃຊ້ໄດ້. 290,000 ໜຶ່ງ ຊື້ມາໄຕ້ຕອນເວລາກິນເຂົ້າຊື່ນະ. ໂອ້ ກັບໄຕ້ໃຫ້ນ້ອງ ແມ່ນວ່ານ້ອງມາຢູ່ນຳກໍພໍໄດ້ໄຕ້ໃຫ້ເພິ່ນ. ຢູ່ນຳເລີຍບໍ່ນີ້? ວ່າຊິເອົາຢູ່ນຳ ຫາກບາງເທື່ອກໍນ້ອງໄດ້ໄປເຮັດວຽກ ກໍຊິໄດ້ເອົາເພິ່ນເມືອສົ່ງ. ແນວນີ້. ເວົ້າງ່າຍກໍປ່ຽນກັນລ້ຽງນະ. ເອີ ປ່ຽນກັນລ້ຽງ ປ່ຽນໄປປ່ຽນມາ. ທາງພໍ່ເດ້ ທາງພຸ້ນເດ້ ເຮັດຫຍັງຊະ? ພໍ່ກໍກົນມັນ. ດຽວນີ້ໃດ໋? ໂດຍ ມັນເພິ່ນເອງບໍ່? ບໍ່ ມັນຮັບຈ້າງ ເພິ່ນກໍກົນມັນຮັບຈ້າງຄືກັນ. ອໍ ແມງວັນຕອມເນາະ. ຮ້ອນຊ້ຳເນາະພຸ້ນນະ. ເຫື່ອແຕກເຫື່ອແຕນ. ບໍ່ມີຫວ່າງນອນ. ບໍ່ປົກນ້ອງກໍໄດ້ ມັນ ຕື່ນໄດ້ ເວົ້າດັງແລ້ວເພິ່ນຕົກໃຈ. ເອີ ເຄີຍນອນງຽບເນາະ. ໂດຍ ເທື່ອເພິ່ນກໍຮ້ອນ ເຫື່ອຢູ່ຢາດ ແລ້ວກໍຍັງຕຸ້ມຜ້າຫົ່ມນອນຢູ່. ເອົາຜ້າຫົ່ມອອກເພິ່ນກໍຕື່ນວ່າແຫຼະ. ເພິ່ນເຄີຍຕຸ້ມ. ສະແດງວ່າລາວເປັນຄົນຂີ້ຕົກໃຈແລ້ວສາວນວນໄດ້ຊີ້ນະ. ແບບ ແມ່ນໆ ແບບຂ້ອຍໄດ້ສາວນວນໄດ້ ສິ່ງທີ່ຮ້ອນຫຼືບໍ່ຮ້ອນກໍຕ້ອງຫົ່ມຜ້າເຄິ່ງໜຶ່ງໄດ້ ຂ້ອຍກໍໄດ້. ຄືກັນ ສຽງລົດກາຍທາງອີກ ຕົກໃຈ ສະດຸ້ງໄດ້ເລີຍຕິ. ຄັນເປັນຜູ້ໃຫຍ່ເນາະ. ເຊັ່ນວ່າເດັກນ້ອຍ ຈັ່ງໃດເຄີຍນອນແຫຼະ ຕຸ້ມຜ້າຫົ່ມນະ ບໍ່ຕຸ້ມຈັກເປັນແນວໃດ. ແມ່ນ ນອນບໍ່ຫຼັບ ຄັນແມ່ນວ່າບໍ່ໄດ້ຕຸ້ມກໍຕ້ອງໄດ້ກາຍຜູ້ນີ້ນະ. ແມ່ນ ຄັນແມ່ນວ່າຕຸ້ມກໍໃຫ້ພີ້ຕຸ້ມພຽງຄໍພີ້ແຫຼະ. ແມ່ນ ເພິ່ນນະ ແມ່ນວ່າ ແປວ່າທາງເຈົ້ານີ້ຊິປຸກເຮືອນຢູ່ນີ້ ແລ້ວກໍນອນເຝົ້າສວນມັນເລີຍເນາະ. ນອນເຝົ້າມັນເລີຍ ກໍເຫັນວ່າກົນມັນຊຸດນີ້ກໍຊິໄດ້ປູກໃໝ່ເລີຍຫັ້ນນະ. ກົນແລ້ວກໍປູກ ກົນແລ້ວກໍປູກຫັ້ນນະ. ອັນນີ້ປູກແຕ່ດົນແລ້ວບໍ່ ສວນມັນ? 3 ເດືອນ 4 ເດືອນແລ້ວອັນນີ້. ເພາະວ່າ ສະແດງວ່າດົນ ປູກແຕ່ຫົວປີເນາະ. ແມ່ນ ຕອນນ້ອງມາຊື້ມັນກະຍັງບໍ່ໄດ້ງາມແບບນີ້ນະ ຍັງເຫຼືອງຢູ່. ເອົາ ອັນຫຼັກດິນສຸດພຸ້ນນະ ຄືບໍ່ເຫັນຊະ? ຫຼັກນັ້ນມັນເປັນຫຼັກດິນເດ້. ໂອ້ ຫຼັກດິນຕ່ຳໆບໍ່? ບໍ່ ຫຼັກປູນສູງໆ ອັນນີ້ເດ້ເນາະ. ເດ້ນະ ຫຼັກແບບນັ້ນ ຄືບໍ່ເຫັນຊະເນາະ. ອັນນີ້ນະ ທາງນີ້ມັນກະບັງກໍໄມ້ເດ້. ຄ່ອຍລົງໄປ. ອໍ ນີ້ເດ້ ສະນາ ສະນວນພຸ້ນນະ ແປວ່າກວ້າງເຕີບຊະເນາະ. ໂອ້ ເພິ່ນວ່າ 40,000 ເພິ່ນ ໂອ້ ວ່າພໍຊື້ແລ້ວວ່າ ເພິ່ນວ່າ. ເພິ່ນໄປຈ່າວໃຫ້ບໍ່? ບໍ່ ຜູ້ບ້ານຫາໃຫ້. ເອີ ບ້ານຫາໃຫ້ ກໍດີແຫຼະ ຢູ່ນີ້ກໍປາກທາງຢູ່. ແຕ່ວ່າແບບຢູ່ສວນອ້ອຍສວນຫຍັງແດ່ຫັ້ນແຫຼະເນາະ. ໂອ້ ສວນອ້ອຍກໍສຽງເພງກໍເບິດຄືນ ນະ ເບິດຄືນກໍໄດ້. ຢູ່ໃສຕູບເຂົານະ? ຕູບເພິ່ນກໍຢູ່ໃນນີ້ເດ້ ມີທາງລົງໃນນີ້ນະ. ແລ້ວກໍມີຖຽງເພິ່ນ. ນອນປະຈຳບໍ່? ແມ່ນ ເພິ່ນເປີດຕູ້ສຽງດັງ ແຕ່ມັນກໍໃກ້ໝູ່ບ້ານຢູ່ເນາະ. ໂດຍ ເປັນຕາຢ້ານເນາະ. ສຽງລົດກໍຍັງໄດ້ຍິນ. ລົດໃຫຍ່ກາຍຍັງສະເທືອນເບິດ. ດີໃຈນຳເດີທີ່ໄດ້ດິນ. ໂດຍ ອີກຈັກໜ້ອຍກໍໄດ້ເຮືອນອີກແລ້ວນີ້. ດີໃຈໄວ້ລ່ວງໜ້າ. ເອີ ໃຜແດ່ສະຊື້ສົມທົບເຂົ້າມາແດ່? ກໍຫຼາຍຄົນ ມີບ່າວເອ. ບ່າວເອນຳບໍ່? ເລື່ອງດິນນີ້ແຫຼະ. ແມ່ນ. ໂອ້ ມື້ໜຶ່ງ ຈັກເທົ່າໃດແຫຼະ ບໍ່ຮູ້ຄືກັນນະ. ເອີ ແລ້ວກໍມີບ່າວແສນນຳ. ໂອ້ ສົມທົບເຂົ້າມາຫຼາຍ ຫຼາຍອັນຜູ້ໃຫຍ່ເນາະ. ໂດຍ ສາວບຸນນຳ ບ່າວຕຽງນຳ ຫຼາຍຄົນນະ. ສີ່ຄົນ ສີ່ຄົນ ຫ້າຄົນ ບໍ່ຈັກ. ໜ້າຊິໄດ້ຊ່ອງໃຫຍ່ເຂົ້າມາສາວນວນນະ ກໍຊິໄດ້ເນາະ. ໂອ້ ເປັນໃດ ອັນຍ້າຍບ່ອນຍ້າຍທີ່ຝັນດີຢູ່ບໍ່? ກະຝັນດີຢູ່ ບັດເວລາເຮົານອນດີ ອັນນັ້ນກະ ມັນກະບໍ່ຝັນແລ້ວບາດນີ້ ລືມແລ້ວເນາະ. ອໍ ເພິ່ນກະບໍ່ໄດ້ມາຕ້ອງໄດ໋. ບໍ່ ເພິ່ນກະຄືຢູ່ໃຜຢູ່ມັນນີ້ແຫຼະ ເພິ່ນກະໄດ້. ຕອນແລກໆຫາຝັນບໍ່? ມີກະຜົວຝັນວ່າໄດ້ຖືກເລກວ່າ 20,000 ວ່າມານອນມື້ທຳອິດ. ແລ້ວໄປຊື້ບໍ່? ບໍ່ ບໍ່ໄດ້ຊື້. ໂອ້ ຊິວ່າອອກເລກຂີ້ເຂັບຈັ່ງເນາະ. ຈັກເດ້. ແລ້ວມື້ນີ້ໄດ້ຝັນບໍ່ມື້ນີ້? ບໍ່ ແລ້ວກໍບໍ່ໄດ້ຝັນເລີຍ. ອໍ ມື້ນີ້ກໍມື້ເລກອອກໄດ້ສາວນວນເດ້. ມື້ເລກຫຍັງ? ເລກລາວມື້ນີ້. ເລກລາວເນາະ. ນີ້ບໍ່ໄດ້ຝັນບໍ່ເອື້ອຍ? ຊິລອງສ່ຽງໂຊກເບິ່ງ. ບໍ່ ບໍ່ໄດ້ຝັນເນາະ. ອໍ ນອນຫຼັບຝັນດີຢູ່ລະຫວາ? ກະນອນສະດວກຢູ່ ຫາກໄດ້ຕື່ນກະສຽງຕູ້ພຸ້ນແຫຼະ ບາງມື້ເພິ່ນກະເປີດຕັ້ງແຕ່ 4 ໂມງເຊົ້າ. ເພິ່ນລຸກເຮັດວຽກເດ້. ເຂົາເຈົ້າຊິຕັດອ້ອຍບໍ່ຈັກບໍ່? ແມ່ນ ຈັກໜ້ອຍກະຕັດແລ້ວ ວັນທີ 10 ແລ້ວກະເປີດໂຮງງານຕັດອ້ອຍ. ຖືວ່າວຽກຕໍ່ໆໄດ້ນີ້ເນາະ ໃກ້ໆນີ້ກໍໄດ້. ໂດຍ ນ້ອງໄດ້ກໍຊິໄປຕໍ່ໆໄດ້ນີ້. ໂດຍ ອິດກໍວ່າຊິໄປປູກອ້ອຍວ່າ ບ່າວແສນມາມື້ວານນີ້ວ່າ ບອກເພິ່ນວ່າຊິໄປປູກອ້ອຍມື້ນີ້ຫາກ ວ່າຫົວໜ້າ ໂອ້ຍ ວ່າອ້ອຍຍັງບໍ່ໄດ້ ພັນອ້ອຍຍັງບໍ່ໄດ້ເຂົ້າໄປຖອກໃຫ້ວ່າ ກໍເລີຍບໍ່ໄດ້ໄປ. ຈັກມື້ໃດແລະຊິໄດ້ໄປບາດນີ້. ມາປຸກເອງບໍ່ ອັນຕູບນີ້ ຄືວ່າມີຜູ້ໃຫຍ່ມາປຸກໃຫ້? ປຸກເອງ. ປຸກເອງ ສອງຜົວເມຍນີ້? ກັບປູ່ຫັ້ນແຫຼະ ກັບພໍ່ນຳ. ເອີ ມາຊ່ອຍກັນຫັ້ນແຫຼະ. ແຕ່ເສົານັ້ນຄືຢາກເຊໆຕົວນະ. ເສົາໃຫຍ່ແຕ່ວ່າເຊຕິ. ແມ່ນ. ເສົາຄົດ. ເສົາຄົດບໍ່? ເສົາຕໍ່ແບບນີ້ແຫຼະ ຕໍ່ເອົາເສົາກໍໄດ້. ເອີ ເສົາໄມ້ດອກໄມ້ແຫຼງກໍບໍ່ມີແທ້ແຖວນີ້ນະ. ບໍ່ມີກໍ ມີກໍເພິ່ນຫ່ວງຫັ້ນນະ. ເອົາ ຊື້ ຂໍຊື້ນຳເພິ່ນລຳລະ 40-50 ບໍ່ໄດ້ບໍ່? ເງິນບໍ່ມີແຫຼະ. ໂອ້ໂຫ. ຂະໜາດເຮັດຕູບນີ້ກະຍັງ ເຫຼັກກະປູກະຍັງເອົາໂຕເກົ່າຕອກນຳ. ບໍ່ ໄດ້ນະ ອັນຊຸກະຊາກຢູ່ ຄືຕອກມານັ້ນນະ. ບໍ່ໄດ້ຕອກ ອັນນີ້ນະແນບເອົາເດ້. ບໍ່ ແນບເອົາບໍ່? ເປັນເຫຼັກກະປູເກົ່າ ບາດເຮົາຕອກອັນນີ້ມັນ ຕອກຄາງ ຕອກອັນນີ້ມັນ ຖອນເອົາໄມ້ອັນເກົ່ານຳຕູບຕິມາເຮັດ. ແມ່ນ. ໂອ້ ຈັ່ງພໍແນວເຫຼັກຕະປູຫັ້ນນະ. ນີ້ເອົາໂຕນີ້ອອກເນາະ. ເພື່ອໄປນັ້ນໄປນີ້ແຫຼະ. ບໍ່ ໄປຫັ້ນໄປນີ້ເຮົາກໍເອົາເຂົ້າເນາະ ຊັ້ນລະ ສະນວນ. ແມ່ນ. ບໍ່ເອົາອອກເວລາເຮົານອນກາງເວັນຊີ້ເດ້. ປຶງອອກຫັ້ນນະເນາະ. ປຶງອອກ ເອົາໄມ້ຄ້ຳຈັ້ງເອົາ. ແມ່ນ ແບບເຮັດເອົາອັນນີ້ໄມ້ ເອົາແບບຄ້ຳຂຶ້ນ ເອົາໄມ້ຄ້ຳຂຶ້ນເດ້. ເວລາໄປກໍດຶງລົງ. ບອກຜົວເຈົ້າເຮັດໃຫ້. ເວລາເຮົານອນນະ ມັນຈະຊິເຢັນ ມັນລົງເຂົ້າມາທາງນີ້ນະ. ແມ່ນ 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 ແມ່ນ. ເອົາຜ້າອັນນີ້ອອກ ແລ້ວກໍຜຶງຂຶ້ນໄປ ເຮັດເອົາໄມ້ຄ້ຳໄວ້ຫັ້ນເດ້. ໂດຍ. ແມ່ນ ອັນນີ້ມັນຊິເຢັນຢູ່ ເພາະວ່າມັນ ອັນນີ້ເປັນໜ້າບ່ອນສວນມັນ. ໄປຫາຫຼິ້ນບຸນຢູ່ບໍ່? ບຸນທີສອງ. ບຸນໃສລະບາດນີ້? ເອົາ ບຸນທີສອງ ເຈົ້າບໍ່ໄດ້ໄປບໍ່ ເຊໂນ? ຈັກແຫຼະ. ໂອ້ ຍັງບໍ່ໄດ້ໄປລະ ຫຼາຍກວ່າເນາະ. ໂດຍ. ໄກເນາະ ໄປຮອດນີ້. ໄປກໍຈັກແນວໃດແຫຼະ. ແນວໃດ? ບໍ່ມີເງິນກໍຢ້ານບໍ່ໄດ້ໄປຄືເກົ່າແຫຼະ. ໂອ້ ຄູ່ມື້ນີ້ຂອງແຮງແພງຊ້ຳ. 50 ນີ້ຈັກຊິໄດ້ຫຍັງແດ່ ເສື້ອໂຕໜຶ່ງກໍບໍ່ຈຸບ. ໂອ້ຍ ບໍ່ຈຸບອີ່ຫຼີແຫຼະ ໂຕລະ 70-80. ແມ່ນ. ໂຕດຽວຫັ້ນ. ຂະໜາດສົ່ງແຕ່ກີ້ເນາະ ໂຕ 50 ພັນ ບ້ານເຮົາ 50 30 ບັດ ນີ້ ຕອນນີ້ 70-80 ແລ້ວນະ. ໂຕລະແສນ ສະນວນເດີ ແສນໜຶ່ງ ແສນປາຍກໍມີ. ກາງເກງຢີນນີ້ ກາງເກງຍືດນີ້ ໂຕລະແສນປາຍພຸ້ນນະ. ແມງວັນຕອມນ້ອງ ເພິ່ນກໍຈັກກະຈີ້ ນັກນຽມ. ນີ້ກໍແມ່ແປ້ງກໍຍັງປູເບິດນີ້ເນາະ. ໂອ້ ເອົາຜ້າກະຈາດໃສ່ຊື່ເດ້ ມັນດຸໄດ້ເດ້ນີ້ນະ. ແມ່ນ ເພາະວ່າແປ້ນມັນບໍ່ຢາກເຖິງນະ. ລະວັງນ້ອງຍ່າງມາທະລຸເດີ. ອັນນີ້ຊິເປັນໝາກແຕງເອື້ອຍເອົາມາໃຫ້ເດີ. ໂດຍ ຂອບໃຈເດີ. ໂດຍ. ໄປນຳກັນບໍ່ແຕ່ລະເທື່ອກັບຜົວກະ? ບໍ່ ເທື່ອກະຢູ່ເຮືອນເຝົ້າສວນ. ສ່ວນຫຼາຍເພິ່ນກະໄປຜູ້ດຽວ ເພິ່ນເຝົ້າສວນເດ້. ໂອ້ ເຈົ້າເຝົ້າສວນ. ແມ່ນ. ຢ້ານງົວ ຢ້ານງົວ ງົວເຂົ້າມາບໍ່? ແມ່ນໄດ້ຍາມເຂົາປ່ອຍເນາະ. ແມ່ນ. ແຕ່ເພິ່ນກໍຄືເຮັດສວນຢູ່ແມ່ນບໍ່? ເຮັດ ແຕ່ວ່າມັນຍັງບໍ່ ເຮັດກະນີ້ເດ້ ຍ່າງຕາມທາງນີ້ກະ ແມ່ນເຮັດກະ ງົວກະມາເລື້ອຍໆຫັ້ນນະ. ມາກະເທື່ອກະມັນແຕກໝູ່ມັນຫັ້ນນະ ໝູ່ມັນໄປ ແລ້ວກະໄປຄົນລະອັນນັ້ນ ແລ້ວກະມີຮອດແບ້ພຸ້ນ ຈັກໜ້ອຍວ່າເຂົ້າມາກິນມັນນີ້ນະ ງົວແບ້ນະເຈັບທ້ອງເດ້. ແມ່ນ. ໂອ້ ເຍີງທ້ອງ ເພາະວ່າມັນກັບອັນນີ້ຫັ້ນ ຖ້າງົວກໍກິນກັນນະ ຊິຈຸກທ້ອງສຽບທ້ອງຕາຍກໍໄດ້ເດ້ງົວຫັ້ນ. ເພາະວ່າມັນອັນນີ້ຫັ້ນ ຈະມັນເປັນຫຍັງບໍ່ຄືມັນຕົ້ນເຮົາເດ້ ສະນວນເດ້. ແມ່ນໆ ມັນຄົນລະມັນເນາະ. ມັນສັບປະຫຼັງເດ້. ແມ່ນ. ນີ້ກໍຈັກໃຜຈັກຜິດຈັກຖືກແລ້ວບາດນີ້. ສວນເຮົາປູກແຕ່ສວນເຮົາ ບັດງົວເຈົ້າຍ່າງມາກິນນີ້. ແມ່ນ ໄປຊິໄດ້ຄູບາເນາະ. ແມ່ນ. ກໍເລີຍບໍ່ກ້າປະ ຢ້ານງົວກິນ ຈັກໜ້ອຍວ່າ ໂອ້ຍ ວ່າຄົນກໍບໍ່ເຝົ້າ ມາປຸກຕູບຢູ່ນີ້ກໍບໍ່ໄດ້ຢູ່ວ່າ ເອົາອີກເດ້. ກໍເລີຍເຝົ້າແນວນີ້ແຫຼະ ແຕ່ລະມື້ກໍເອົານ້ອງມາຢູ່ນຳ ບໍ່ມີໝູ່ ມີໝູ່ປາກເວົ້າເນາະ ເຫງົາເລີຍ. ມື້ເອົາເພິ່ນເມືອສົ່ງຈົນໄຫ້ນຳ. ເອີ ໄຫ້ນຳເພິ່ນ ບໍ່ຢາກໃຫ້ເພິ່ນເມືອ. ຢາກເມືອບໍ່? ໄຫ້ຢາກເມືອເອງບໍ່? ນ້ອງວ່າຊິເອົາເມືອສົ່ງ ວ່າຊິໄປປູກອ້ອຍ. ກໍເລີຍວ່ານອນຍາມມື້ແລງໄຫ້ຈົນພໍດີທ່ຽງຄືນ. ນ້ອງໄຫ້ ບໍ່ຢາກໃຫ້ເອົາ ໂອ້ຍວ່າ ຮີບເມືອເອົາໄດ້ວ່າແນວນີ້. ເຄີຍມີເພິ່ນແຫຼະ ເອົາເພິ່ນເມືອມື້ນັ້ນນະເຢັນໆ. ເອີ ເຄີຍເວົ້າ ເຄີຍວ່າ ເວົ້າກ້ຽງແດ່ຕິ? ເວົ້າກ້ຽງແດ່ແລ້ວ. ຈັກເດືອນ ຈັກຮອດປີແລ້ວບໍ່? ປີ 8 ເດືອນ ຮອດ 9 ເດືອນ. ປີ 8 ເດືອນ 9 ເດືອນ ພີ່ນ້ອງ. ແມ່ເຈົ້າເສຍຈາກເດ້ຊະ ນ້ອງນີ້ຈັກເດືອນ? ຍັງບໍ່ຮອດປີຊັ້ນບໍ? ບໍ່. ກໍເລີຍລ້ຽງເອົາແນວນີ້ແຫຼະ. ຫາຊ່ອຍກັນ. ແມ່ນ. ຄັນແມ່ນວ່າພໍ່ເຊົາເຮັດວຽກທາງນັ້ນກໍຊິໄດ້ເອົາມາພີ້ ຄັນແມ່ນວ່າເຮັດວຽກທາງພີ້ກໍເອົາເມືອໃຫ້ພໍ່. ປ່ຽນກັນໄປປ່ຽນກັນມາ. ໂດຍ. ນ້ອງສອງຄົນຫັ້ນເດ້ຊະ? ຢູ່ບ້ານພຸ້ນແຫຼະ ເຂົາເອີ້ນວ່າອີນາຍສອງບ້ານ ເຂົາເອີ້ນເພິ່ນ. ທ່ຽວໄປທ່ຽວມາຕິ? ສອງບ້ານ. ຜູ້ຍິງບໍ່? ຜູ້ຍິງ. ເອີ ຄືຜູ້ຊາຍ ເນາະ. ຄືພໍ່ເລີຍ. ຄືຜູ້ຊາຍເນາະ. ຄືພໍ່ເນາະ. ຄືພໍ່ເຈົ້າ. ຕອນຍັງນ້ອຍແຮງຄືພໍ່ນະ. ລວມທັງເບິດເທົ່າໃດ ຫ້າຄົນບໍ່? ຫ້າຄົນ ລູກນະ. ແມ່ນ ທາງຢູ່ພຸ້ນສາມບໍ່? ຢູ່ພຸ້ນສາມ. ຄືເຫັນເອື້ອຍເຫັນສອງມື້ນະ. ມີອ້າຍກົກເຮົາເດ້ ເພິ່ນກະໄປເຮັດວຽກແຕ່ເພິ່ນ. ບໍ່? ມີອ້າຍກົກອີກຜູ້ໜຶ່ງ. ເຈົ້າຜູ້ທີສອງ. ແມ່ນ. ແຕ່ສອງຄົນນັ້ນຫົວພິງຫົວ ຈັກແມ່ນໃຜເປັນເອື້ອຍນ້ອງນັ້ນ? ຕຸກເປັນເອື້ອຍ. ບໍ່? ຕິກລະເປັນນ້ອງ. ສ່ຳກັນ. ຊື່ຕຸກຊື່ຕິກ. ອັນນີ້ກໍມິກ ກັບຕິກ. ມິກ ຊື່ຄັກເນາະພີ່ນ້ອງເນາະ. ລຽນກັນເລີຍ ຊື່ຕຸກຊື່ຕິກ ນີ້ກໍມິກ. ເອົາ ໂອເຄ ສາເອື້ອຍກໍມາຢ້ຽມມາຢາມຊື່ເດີມື້ນີ້ເນາະ. ໂດຍ ເອົາຂອງຝາກຂອງຕ້ອນມາຝາກທາງນ້ອງເພິ່ນແດ່ ພໍ່ແມ່ພີ່ນ້ອງເນາະ. ກໍຫຼາຍທີມງານມາຫຼິ້ນນຳນ້ອງມື້ນີ້ກໍໄດ້. ແມ່ນ. ກໍບໍ່ເຫງົາດອກເນາະ ຫຼາຍຄົນມາຫຼິ້ນນຳຢູ່. ອັນນີ້ກໍເພິ່ງຊິມາຄັ້ງແລກເດ້ ມານຳສາວນວນເພິ່ນ. ແມ່ນ ແມ່ນ. ບໍ່ເຄີຍເຫັນຈັກເທື່ອ. ດີໃຈນຳເນາະ ທີ່ໄດ້ດິນໄດ້ດອນເດ້. ໄປຂາຍເຄື່ອງເພິ່ນ. ໂດຍ ບໍ່ມີເງິນມາແລ້ວເພິ່ນວ່າ ສາວນວນເດ້. ໂອ້ ດີແລ້ວ ເພິ່ນກໍຍັງມີເຄື່ອງມີຂອງໄປຂາຍເນາະ. ແມ່ນ. ຄືເອື້ອຍນີ້ເບິດ ກໍຄືວ່າເບິດເດ້ເອື້ອຍກໍ. ຖ້າບຸນທີສອງຫັ້ນເຈົ້າໄປຂາຍຫັ້ນ ເອົາຂ້ອຍໄປນຳເດີ ວ່າຊິເປັນອັນວ່າເດັກເມີນວ່າເຕັ້ນອາຫານໃຫ້ວ່າ. ເວົ້າຫຍອກເພິ່ນຕິ? ເອີ ເວົ້າຫຍອກເພິ່ນໄດ໋. ບໍ່ມີເງິນກັນເນາະ. ໂອ້ຍ ຍາກເດ້. ໄປໃສ. ແມ່ນ. ໄປໃສກໍຍາກ ຖ້າວ່າບໍ່ມີເດ້. ເງິນນີ້ຄືສຳຄັນທີ່ສຸດເດ້. ແມ່ນ. ເຕີມໝູມັນເດ້ເອື້ອຍ ມາແຕ່ເທື່ອ. ບັດຫານະຍາກເນາະ. ແມ່ນ ຫານະ ຫາຍາກ ໃຊ້ຈ່າຍໄວ. ໂອ້ຍ ຊຸມື້ນີ້ ແຕ່ກີ້ຫັ້ນເງິນ 50 ພັນນະໄດ້ທຸກສິ່ງທຸກຢ່າງ ມື້ນີ້ 50 ພັນບໍ່ໄດ້ຫຍັງເລີຍ. ແມ່ນ. ເຕີມນ້ຳມັນກໍເບິດແຫຼະ. ເຕີມມັນຮອບດຽວ ກັບເມືອກໍໄດ້ເຕີມອີກແລ້ວ. ແມ່ນ. ເຕີມ 50 ແລ້ວມານີ້ ກັບເມືອໄດ້ເຕີມອີກແລ້ວນີ້ ບໍ່ 20 30 ແລ້ວເນາະ. ແມ່ນ. ສົມໄກສົມໃກ້ນະໄປ. ຖ້າເຮົາໄປໄກກໍ ໄປໄກແລ້ວກໍ ຖ້າມັນຄຸ້ມແດ່ກໍຄຸ້ມຢູ່ເນາະ. ແມ່ນ ໆ ອັນນີ້ກໍ ໂອເຄຊະເນາະ ສາວລະດາ ເຮົາກໍຊິໄດ້ກັບກ່ອນເດີນາງເດີ. ໂດຍ ເອື້ອຍກໍຊິໄດ້ຂໍຕົວກັບກ່ອນເນາະ. ນາງນ້ອຍນີ້ກໍບໍ່ຕື່ນເລີຍເນາະ. ນອນສະບາຍເລີຍເນາະ. ກາງຄືນເພິ່ນກໍບໍ່ໄດ້ໄຫ້ບໍ່? ບໍ່ ເພິ່ນບໍ່ໄດ້ໄຫ້ເດ້. ດີເນາະ ສາວນວນລ້ຽງສະບາຍຢູ່ເນາະ. ສະບາຍຢູ່. ກິນເຂົ້າກະຈ້ຳນ້ຳແມັກກີ້ກໍແລ້ວ. ຈ້ຳຊີອິ້ວຊາວນີ້ ນ້ຳຊີອິ້ວ ນ້ຳແມັກກີ້ ຊັອດແມັກກີ້. ແລ້ວນ້ອງຍັງກິນນົມຢູ່ບໍ່? ກິນ. ອໍ ກໍຫາເງິນຊື້ນົມໃຫ້ເພິ່ນນັ້ນແຫຼະ. ໂອ້ ກິນນົມຜົງນັ້ນລະຫວາ? ກິນນົມເລກກະຊອຍ. ເລກກະຊອຍ. ກໍບໍ່ຢາກຄຸຍປານໃດ ນົມຜູ້ໃຫຍ່ເນາະ. ແມ່ນ. ກໍເລີຍໃຫ້ເພິ່ນກິນນີ້ແຫຼະ. ແມ່ນວ່ານົມຜົງກໍບໍ່ມີເງິນຊື້ ກ່ອງລະ 8 90. ແມ່ນໆ ແພງເດ້ລະ ເອີຍ ນັ້ນນະ. ກໍເລີຍໃຫ້ເພິ່ນກິນນົມນີ້ໄປກ່ອນ. ໂດຍ ໂດຍ ກັບກ່ອນເດີລະເດີ. ໂດຍ ໂດຍ ສະບາຍດີ. ສະບາຍດີ. ໂດຍ ສູ້ໆຕໍ່ແດ່ເພື່ອນ້ອງເນາະ. ໂດຍ ໂດຍ ປະມານນີ້ພໍ່ແມ່ພີ່ນ້ອງເນາະ ສາວນວນກໍມາໄດ້ມາແວະຫຼິ້ນນຳນ້ອງແຕເນາະ ສ່ວນນ້ອງໄດ້ເພິ່ນກໍໄປເຮັດວຽກເຮັດງານເພິ່ນ ພໍ່ແມ່ພີ່ນ້ອງເນາະ. ແຕ່ລະມື້ກໍບໍ່ໄດ້ຢູ່ ທາງນ້ອງແຕເວົ້າເນາະ ເພິ່ນກໍເປັນຄົນຂະຫຍັນ ພໍ່ແມ່ພີ່ນ້ອງ ທຳມາຫາກິນເນາະ. ໂດຍ ກະແຖມຍັງມີນ້ອງນ້ອຍເນາະ ມາຢູ່ນຳເພິ່ນ ແລ້ວກະລ້ຽງນ້ອງນຳອີກ ພໍ່ແມ່ພີ່ນ້ອງ ກໍຊິເປັນເລື່ອງນົມ ຫຼືວ່າແນວຢູ່ແນວກິນປະມານນີ້ແຫຼະເນາະ. ເພິ່ນກໍໄດ້ດິນດອນຕອນຫຍ້າ ກະ ໂອ້ ເໝາະເຈາະເລີຍ ພໍ່ແມ່ພີ່ນ້ອງເນາະ. ແຖມຍັງມີມັນອີກເນາະ ແຖມເພິ່ນຂາຍໃຫ້ທັງມັນທັງດິນ ກະຕົກມູນຄ່າ 40,000 ບາດ. ໂອ້ຍ ດີໃຈນຳນ້ອງຫຼາຍໆ ພໍ່ແມ່ພີ່ນ້ອງເນາະ. ກະເພິ່ນກະມ້າງແຕ່ຕູບພຸ້ນ ມາຍ້າຍມາຢູ່ນີ້ເນາະ ກະຖືວ່າສົມບູນແລ້ວ ພໍ່ແມ່ພີ່ນ້ອງ. ນ້ຳໃນໄຟພື້ນເພິ່ນກະມີຄົບເນາະ. ກະຍັງເຫຼືອແຕ່ເຮືອນຊານຫັ້ນແຫຼະບໍ່ມີເນາະ ກະຢູ່ຕູບໄປກ່ອນທາງນ້ອງກະ ນອນເຝົ້າສວນມັນສວນຫຍັງໄປນຳ ທຳມະຊາດເຢັນສະບາຍເນາະ ພໍ່ແມ່ພີ່ນ້ອງ. ບັນຍາກາດກະດີໆ ແຖວນອກເນາະ ແຕ່ວ່າໃນຕູບນ້ອງຫາຮ້ອນໆ ພໍ່ແມ່ພີ່ນ້ອງເນາະ. ສາວນວນນັ່ງມື້ກີ້ນີ້ບໍ່ມີລົມພັດເລີຍ. ຖ້າປິ່ນໜ້າຂຶ້ນທາງເໜືອນີ້ ທາງຕາເວັນອອກນີ້ອາດຊິເຢັນ ຫຼືວ່າທາງຂ້າງຂ້າງນີ້ເນາະ ທາງຊ້າຍ ກໍຊິເຢັນດີຢູ່. ອັນນີ້ແອ້ມເບິດເລີຍ ພໍ່ແມ່ພີ່ນ້ອງເນາະ. ໂດຍ ກໍຖືວ່າມາແວະຫຼິ້ນແວະຫົວນຳນ້ອງຊື່ໆ ພໍ່ແມ່ພີ່ນ້ອງເນາະ. ຂໍຂອບຄຸນທາງ FC ເນາະ ທີ່ທັກທາຍສະບາຍດີເຂົ້າມາເນາະ ພໍ່ແມ່ພີ່ນ້ອງເນາະ. ກໍຂໍຂອບມົກຂອບໃຈທີ່ເປັນກຳລັງໃຈເຂົ້າມາເນາະ. ຂໍໃຫ້ FC ທຸກໆທ່ານຢູ່ດີມີແຮງເນາະ, ຄວາມເຈັບກໍຢ່າໃຫ້ໄດ້, ຄວາມໄຂ້ກໍຢ່າໃຫ້ມີ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມປາດຖະໜາເນາະ. ສຳລັບຄລິບນີ້ສາວນວນກໍຊິໄດ້ອຳລາພາຈາກທຸກໆຄົນໄປກ່ອນເນາະ, ໄວ້ພໍ້ສາວນວນຄລິບໜ້າ. ຂໍກ່າວຄຳວ່າສະບາຍດີ.